ອັນນີ້ຄືວິທີການຫາກິນແບບດັ່ງເດີມ ເຂົາເອີ້ນວ່າ ຫາຕີນຈັກຈັ່ນ. ໝານຄືເກົ່າ. ໃສ່ລະ ໃສ່ຕ່ອຍ ໃສ່ຕ່ອຍຍັງບໍ່ທັນມາ. ໄດ້ຫຼາຍເຕີບເລີຍເນາະ. ຂ້ອຍກໍໄດ້ຫຼາຍຄືກັນໃນຂອງ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນນະ. ມື້ນີ້ສາວດາຊິອອກປ່າຄືເກົ່າ ໄປຫາຕິດຈັກຈັ່ນກັບນ້ອງໄພ ກັບບ່າວຮຽງ ກັບບ່າວຄຳຫຼ້າ ໄປສີ່ຄົນມື້ນີ້. ບ່າວຮຽງລົງມາແຕ່ປ່າ ແລ້ວກະຊວນເພິ່ນເຂົ້າຕິດຈັກຈັ່ນນະທຸກຄົນ. ຊິເລາະປ່າແຄມຫ້ວຍນຳບ້ານເຮົານີ້ແຫຼະ ກະໄກເຕີບເນາະ ໄກເຕີບຫັ້ນແຫຼະ. ເຮົາຊິຍ່າງໄປທຸກຄົນ ບໍ່ໄດ້ຂີ່ລົດ ລົດໄຖຍັງຢູ່ພູ ບໍ່ມີລົດຂີ່ ເຮົາກະຊິຍ່າງໄປ ໄປເລາະຕິດຈັກຈັ່ນ. ບັດນີ້ໄດ້ຍິນວ່າປ້າອ້ອຍເພິ່ນໄດ້ຫຼາຍເນາະ ວານນີ້ເພິ່ນໄດ້ 100 ປາຍແລ້ວ. ສາວດາກະຢາກໄປມື້ນີ້ ຕຽມຂອງບັກໃຫຍ່ເລີຍ ໄປເບິ່ງນຳກັນຊິໄດ້ຢູ່ບໍ່ເນາະທຸກຄົນ. ນີ້ເຮັດຈັ່ງໃດ ພາເລາະປ່າຄູ່ມື້ ກະມ່ວນຢູ່. ມາຢູ່ບ້ານຍ່າຊິຢູ່ໄດ້ຢູ່? ຊິບໍ່ໄດ້ບໍ່? ເປັນເມຍນາຍພານນີ້ກະຕ້ອງໄດ້ແລ້ວເນາະ. ຊີວິດຕິດປ່າ. ພາເລາະແຕ່ປ່າແຕ່ດົງ ບໍ່ໄດ້ເລາະໃນເມືອງຄືຢູ່ກຸງເທບນະທຸກຄົນ. ນີ້ກະຊິໄປ ເຂົ້າເມືອງເລີຍ ພາເຂົ້າແຕ່ປ່າ. ໄປອີກແລ້ວ. ພໍແຫຼະ ພໍ. ນີ້ກະມົດແດງເຮັດເສັ້ນ. ນີ້ເຮົາເຂົ້າປ່າພ້ອມນ້ອງໝານະທຸກຄົນນີ້. ຜູ້ ເປັນຝູງເລີຍ ໝາບ່າວຮຽງ ບ່າວຮຽງໄປມັນກະເລີຍໄປນຳ. ໄປ ໄປ ໃສ່ເຂົ້າ. ໂອ້ ສະແດງວ່າກິນເຂົ້າປ່າເລີຍນີ້ທຸກຄົນນີ້. ໝາກະຜູ້ ເອົ້າ ໄປ ບໍ່ວ່າເອົາກະປຸກໃຫຍ່ ໄປ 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 ບັດນີ້ ປຸກໃຫຍ່ຕົວໃດ? ໂອ້ຍ ແຈ່ວໜ້ອຍດຽວໜຶ່ງ. ໄປ ເຮົາກະເຂົ້າຮອດປ່າແລ້ວ ເພິ່ນກຳລັງເຮັດໄມ້ຕິດນະທຸກຄົນນີ້. ບ່າວຮຽງກັບບ່າວຄຳຫຼ້າ ບ່າວຄຳຫຼ້າໄດ້ແລ້ວບໍ່? ເຮັດອຸປະກອນຕິດຈັກຈັ່ນ ຜູ້ໄມ້ບັກຍາວໜຶ່ງນະ ຜູ້ ເອົາ ໄດ້ບໍ່ບັດນີ້? ໄປ ໄປຕໍ່ບັດນີ້. ໄດ້ຍິນແຕ່ສຽງມັນແຫຼະທຸກຄົນເອີຍ ຍົວໆໆເລີຍບັດນີ້. ຈັກໜ້ອຍມັນຫຼາຍໆ ຫູຊິແຕກແລ້ວມັນເຫາະ. ໄປ ຊິໝານຫຼືບໍ່ໝານ ມື້ນີ້ລຸ້ນໄປນຳກັນທຸກຄົນເອີຍ. ໄດ້ຍິນແຕ່ສຽງຮ້ອງຢູ່ເທິງພຸ້ນ ໄອ້ຈິກພຸ້ນ ຮ້ອງຍົວໆ. ໄມ້ນຳບ່າວຄຳຫຼ້າເທິງ. ໂອ້ ໂຕໃຫຍ່ເນາະ ໂຕນັ້ນເນາະ. ຫັ້ນເດ້ ເອົາຕິດ ເອົາຕັ້ງຕິດຫົວກັນນີ້ ກະຖືກຄືໂຄມ. ມາແລ້ວກະຕັດຜົມພໍດີຈ້ຳ ຕັ້ງຕິດ. ແຕ່ວ່າຢູ່ພູຢູ່ປ່າຫັ້ນ ໂອ້ ຈັກຈັ່ນແມ່ນມັນຫຼາຍ. ຢູ່ບ້ານເຮົາມັນມີບໍ່ຫຼາຍ ຫາຢູ່ບ້ານເຮົາໄປກ່ອນ. ອີກບໍ່ຊະ ແຫະຍ້ອນຍົກ. ອັນນີ້ຄືວິທີການຫາກິນແບບດັ່ງເດີມ ເຂົາເອີ້ນວ່າ ຫາຕິດຈັກຈັ່ນນະ. ໄດ້ຍິນ ອັນໃດຕົວໜຶ່ງທຸກຄົນ ປິດເອົາເລີຍ ປີກມັນນີ້ຖິ້ມບໍ່? ໝານເລີຍ ນີ້ ໃຫຍ່ບໍ່? ຕັ້ງຄືຕິດຄັກ ມັນເບິດແລ້ວແນວນະ ເອົາຕົວ ເອົາຈົນເບິດ. ໄດ້ຈັກໂຕ? ປ້າ ໄດ້ຫຼາຍໂຕຄາວດຽວ. ເອົາໃສ່ໂລດ ໃຜຊິໄດ້ຫຼາຍກວ່າກັນ. ກັບດັກ ຄືກັບດັກຕິ ຕິດເລີຍ ຕິດເຕັມປີກເລີຍ. ເອົາໄປສອງໂຕເລີຍທຸກຄົນນີ້. ໂອ້ ເອົາກະມາທີ່ຈັບ ໂຕນີ້ທີ່ຈັບໄດ້ເດີ ຫາກິນ ໂດນ ນີ້ ບໍ່ເຫຼືອ. ເອົາ ໄປຫາອີກບັດນີ້. ນີ້ ເກືອບບໍ່ໄດ້. ໝານຄືເກົ່າເຮີ້ຍ ໝານແລ້ວ ຂ້ອຍໝານແລ້ວເດີ ຕົວໃຫຍ່ຕົວເກົ່າ ນີ້ ເອົາເບິ່ງ ຂ້ອຍຊິຫາຕັດມາສັ້ນເດີ ປິດໄຟກ່ອນ. ນີ້ ໂດນເຕັມໆ ໂຕໃຫຍ່ ນີ້ນະທຸກຄົນ ໂຕໃຫຍ່ແລ້ວ. ໂອ້ ເຈົ້າກັບພານຮຽງເນາະ ໄປຫາອີກບາດນີ້ ກຳລັງໄດ້ຫຼາຍເຕີບເລີຍ ມັນກອດກັນ ເອີ ມາຮຽງເລີຍ. ໂອ້ ໄດ້ຫຼາຍເຕີບເລີຍເນາະ ຂ້ອຍກໍໄດ້ຫຼາຍຄືກັນໃນຂອງ ຄືຕ້ອຍຕິດໄດ້ຢູ່ບໍ່? ແມ່ນບໍ່? ໂອ້ ໄປຫາຕໍ່. ໄປໃສລະ? ພຸ້ນເດ້ ຜູ້ ພຸ້ນ ໄປຈັບຢູ່ເທິງ. ເດ້ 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 ໃຫ້ລອງຈັບກັບຕຳກວ່າເກົ່າ. ບໍ່ເຫັນ ບໍ່ເຫັນ ຈ່າຍເລີຍ. ນີ້ຕິດເທິງຫົວນີ້ ນີ້ຕິດເທິງຫົວນີ້ ຕິດຫັ້ນກໍໄດ້. ໂອ້ ບໍ່ເຖິງດອກໄມ້ ເຈົ້າບໍ່ເຖິງ. ນີ້ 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 ຢ່າສັ່ນຕິມືຫະ. ໂອ້ ໄດ້ຕົວດຽວ ໄປເລີຍ. ຫັ້ນເດ້ ຕົວໜຶ່ງແມງອີຫະ ນີ້ ໃນງານ້ອຍຫະ ເຫັນບໍ່? ຫະ ຫັ້ນແຫຼະ ງານ້ອຍຊື່ກັນກັບຕົວໃຫຍ່ຫະ. ເອົາຕົວມັນເຊິງກັນຕິ ໃຊ້ຕົວມັນເຊິງ. ໂອ້ ໂອ້ ຕິດເອົາອີກ ຕິດອີກ ບໍ່ໃຫ້ມັນໄດ້ເບິດສອງ ຕິດເອົາອີກ ມັນໄດ້ເບິດສອງ. ໄດ້ແລ້ວເດ້. ໂອ້ ມີຫຍັງເຮັດຢູ່ ໂອ້ ບໍ່ຊ້າກວ່າ ແນ່ ໄດ້ຕົວດຽວຊ້ຳ ເຫັນບໍ່? ຕິດອີກ ນີ້ ຕິດອີກ ເບິ່ງນີ້ຕິ ມັນກໍເບິດແຫຼະຕັງ. ນີ້ ຂ້າງໜ້າອະໄລທຸກຄົນນີ້ ນີ້ ໝານຄູ່ ຕິດບາດດຽວໄດ້ສອງ ໄດ້ສອງນີ້ ໝານຄູ່. ເດ້ ເຮັດຕົວນີ້ ໄດ້ອີກແລ້ວ ແລ້ວທຸກຄົນ ນີ້ ເອົ້າ ມາພໍ້ກັນອີກບາດນີ້ ພານຕິດຈັກຈັ່ນຄືມາແລ້ວ. ເອົ້າ ໜຶ່ງ ສອງ ສາມ ສີ່ ໄດ້ບໍ່ບາດນີ້? ມາແລ້ວ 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 ໜຶ່ງໂຕ ແລ້ວ ນີ້ແຫຼະ ເຮັດຈັ່ງໃດແຫຼະ ເອົາ ຈະມາບັງໃຫຍ່ແທ້ເນາະ ພັນສອງ ປ້າ ມັນຕ້ອງກັດ ກັດບໍ່ນີ້? ໂອ້ ມັນບໍ່ຕິດແຂ້ວບໍ່? ເອົາອອກ ເອົາ ເຈົ້າຖູອອກ. ໂອ້ ຫຼາຍ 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 ມີຕົວໃຫຍ່. ເອົ້າ ແມ່ ໄປແລ້ວບໍ່ຕົວນີ້? ໄປແລ້ວ. ນີ້ ຕິດ ຕິດ ຕິດໃນກົກກິ້ວເທິງຫົວນີ້ ນີ້ເບິ່ງຂວາມື ເອີ ຫັ້ນແຫຼະ ເຫັນບໍ່ ມັນໄຕ່ລົງຫະ. ປັບ ປັບ ໂອ້ ໄດ້ເສີຍເນາະ ໝານ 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 ມີຕົວໃຫຍ່ຊ້ຳ. ເອົາລົງມາ ເອີ ຈັກໜ້ອຍຈຶ່ງຕິດມັນຕົວເທິງ. ມັນຢືນລຽນແຖວກັນຢູ່. ເອົາລົງມາຕິດກ່ອນ ມາຕິດກ່ອນຕົວນີ້. ໝານຄືເກົ່າ. ໃສລະສາວຕ້ອຍ? ສາວຕ້ອຍຍັງບໍ່ທັນມາ. ອ້າວ ຕົວນີ້ໃກ້ໆເນາະ. ປັບ ໂອ້ ເກັ່ງເວີຍດຽວນີ້ ບໍ່ພາດພໍໂຕ. ຕ້ອຍ ມາພີ້ ລອຍ ລອຍ. ໂອ້ຍ ຮ້ອງແຮງແທ້ ບິນໄປແລ້ວເທິງຫົວ. ມາພີ້ ມາ ມາ. ໂອ້ ຂ້ອຍຄິດວ່າມີແຕ່ທີມງານຂ້ອຍມາ ມາພໍ້ເຈົ້າອີກນີ້. ແມ່ໃຫຍ່ລາວກໍມາຕິດຈັກຈັ່ນຄົນນີ້ ໄດ້ຈັກໂຕ? ສີ່ຫ້າໂຕຊັ້ນນະ. ໂອ້ ມັນແຫນະ ມັນແຫບໍ່? ເອີ ມັນຢູ່ສູງ ມັນ ປ້າ ເລາະໄປທາງໃດລະບາດ? ເມືອແລ້ວ ເມືອ ໜອງວຽນບໍ່? ເອີ ໄດ້ພໍຕຳ. ແມ່ ເດ້ ແມ່ໃຫຍ່ລາວມາອັນພຸ້ນ. ໂອ້ ພຸ້ນເດ້ ພຸ້ນ ຜູ້ໜຶ່ງກໍຢູ່ພຸ້ນ. ໄປເລາະເບິ່ງ. ເອີ ຊິເລາະມາແລ້ວ. ມັນສູງເນາະ. ຊິໄປຮອດໂຄກໄດ້ມື້ນີ້ ບໍ່ຍາກ. ໄປຕໍ່ອີກແລ້ວທຸກຄົນ ຍ່າງໄປເລື້ອຍໆ. ຮະ ໄປປຸ້ນສວນບັກໝູກ່ອນ ເລືອກບໍ່ເປັນ ບໍ່ສຸກໄດ໋. ຫຼາຍບໍ່? ຫຼາຍ. ໂອ້ ໜ້າກໍຝົນມາເນາະ. ໝານເນາະ ເຈົ້າກັບຜົວໝານເນາະ. ແມ່ນ. ຂີ້ໂປ່ມໜ້ອຍບໍ່? ຈະເອົາໄປໃສ່ ມັນຊິຕິດຈັກກະຈັ່ນຕາຍ. ຂີ້ໂປ່ມ ຂີ້ໂປ່ມຍັງເປັນຂີ້. ຢາກກິນມັນ ບັກຫ່ານ. ພັກຜ່ອນກ່ອນຄົນ ເມື່ອຍ ຮ້ອນແດດແຮງ. ເອົາໂກຍຄົນ. ເອົາ ໃຜນອນມາ? ນອນດຽວ. ໂອ້ ບໍ່ຫຍັງ. ບໍ່ວ່າຈະກິນນ້ຳແດງຂວດໃຫຍ່ເບິດປາກ. ບໍ່ລະ. ຂວດເປົ່າ. ຈະໄປຕິດຢູ່ບໍ່? ຕິດຈົນເຫຼືອບາງອັນ. ແຕ່ເພິ່ນພະເພິ່ນກໍບໍ່ໄດ້ຕິດ. ຂ້ອຍພະເພິ່ນກໍຢັດເພິ່ນເລີຍ. ຄັກເນາະ ໄດ້ຫຼາຍ. ໂອ້ ປາຕຳ ເມືອແລ້ວກໍນັບ. ກະຢ້ານບໍ່ໄດ້ຊ້ຳ ປາອ້ອຍຊ້ຳ. ໄດ້ ມັນກາຍລະຮ້ອຍ. ປາອ້ອຍໄດ້ 100 ປາຍວະນີ້. ມັນກາຍແລ້ວເນາະ ສອງຄົນນະບໍ່? ໃຊ້ຫຼັກໝູ່ບໍ່ນີ້? ຈັກສຸກຈັກບໍ່ສຸກບໍ່ຈັກ. ທາງເຂົ້າເລີຍ. ໃຊ້ທາງເຂົ້າ. ມັນເດ້ລູກນະ. ບໍ່ວ່າຕິ. ເກັບໝູ່ ມາທະຫານຈັນກໍມາເບິ່ງໝູ່. ເອົາເລີຍບໍ່? ເຈົ້າຈັກໜ່ວຍ? ຮະ? ມາແວ່ນາພໍ່ໃຫຍ່ເຈນເນາະທຸກຄົນນີ້. ບ່າວຮຽງກະໄປເອົາໝາກໝູ່ມາກິນພັກຜ່ອນກ່ອນເນາະ ເພາະວ່າສວນເພິ່ນຢູ່ນາ ເພິ່ນປູກໝາກໝູ່ ແລ້ວເຮົາລະມາແວ່ກິນ. ຕິດຈັກຈັ່ນເມື່ອຍກໍມາແວ່ກິນໝາກໝູ່. ອະນຸຍາດແລ້ວໄດ໋. ລຸຍ. ເພິ່ນອະນຸຍາດແລ້ວ ໄດ໋. ແພງອີ່ຫຼີເນາະ. ໂອ້ຍ ໝາກໍພໍໝາ ອອກມາ ລົງມາ. ໝາກໝູ່ສົດໆ. ໂອ້ ຄັກໆ. ເຮົາມາຖືກເຊີຍ. ແວ່ຖຽງໝູ່ມາແກງໜໍ່ໄມ້ກິນເອງອີກຢູ່ນາໝູ່. ກິນເທິງໝາກໝູ່ ກິນເທິງໜໍ່ໄມ້. ເອົ້າ ໄມ້ສຸກກໍມາຈີ່ຈັກຈັ່ນບາດນີ້ ກິນເຂົ້າຢູ່ປ່າຢູ່ດົງ. ຄັກເນາະ. ບ່າວຮຽງເປັນຄົນຈີ່ຈັກຈັ່ນ. ເຮົາແກງໜໍ່ໄມ້ກັບສະຕອຍແລ້ວລະ. ຫິວເຂົ້າແລ້ວ ມາ ມາ ພໍແລ້ວ. ເປັນຕາຄັກເນາະ. ໄປ ເອົາ ມາ ເທິງປີ້ງຈັກຈັ່ນ ມື້ນີ້ກິນເຂົ້າຢູ່ນາປ່າພີ້ທຸກຄົນເອີຍ ເທິງແກງໜໍ່ໄມ້ເນາະ. ສົມມຸດເຮົາມີໂທລະສັບ ເຫັນບໍ່? ເຫັນ. ຊວນກັນກິນ ພາກັນເລ່ນນ້ຳເລີຍ. ມາ ມາ ມາທຸກຄົນມາ ເອົາໄປໂຕ້ເບິ່ງສະຕອຍ ແຈ່ວ ມັນຄືຊິມັນເນາະ. ແຊບໆ ແຊບເດ້ ທຸກຄົນ ເຮົາຊິຈ້ຳໂຕນແຈ່ວເລີຍນະ. ເອົາລະ. ໃຫ້ໃຊ້ລະວ່າເອົາອອກນີ້ ກະປ໋ອງກາງ ກິນໜ້ອຍກ່ອນ ນີ້ຄັກໄດ໋ນີ້ ລະວັງກ້າງເດ້ ນີ້ ກິນດີໆ ກິນດີໆ ນີ້ ການປະກອງຢ່າງມັນງາມຈັງເລີຍບາດນີ້ ເອົ້າ ຄັກໆໆ ເອີ ແຈ່ວ ແຈ່ວ ກິນໜໍ່ໄມ້ສົ້ມໄດ້ເອງ ຄັກ ແຈ່ວກໍແຈ່ວໜໍ່ໄມ້ສົ້ມເນາະ ແຊບ ແນ່ ປິດສຽງຈັກຈັ່ນ ປິດສຽງຈັກຈັ່ນ ປິດເປັນທາງການ ເຮັດຈັ່ງໃດຄັກໄດ້ຫາ ຂ້ອຍໄດ້ກ້ອຍ ຖືກຕາກັນລະ ເຊັດບາດນີ້ ອ້າວ ໂອ້ຍ ຕາຍ ຕາຍບາດນີ້ ຈັກຈັ່ນດີດນ້ຳແຈ່ວເຂົ້າຕາແລ້ວພີ່ນ້ອງເອີຍບາດນີ້ ໂອ້ຍ ກິນນຳກັນ ໂອ້ ຜັກແຫວງເນາະ ແຊບ ແຊບເນາະ ໄປເບິ່ງເດີເນາະ ເຂົ້າຈ້ອຍເດ້ ແຊບບໍ່? ຍັງກຳລັງຊິກິນ ຕົ້ນແຈ່ວບໍ່? ຕົ້ນບໍ່? ຊິປິດສະວິກມັນ ເລີຍທີ່ເກີດໂຮງໝໍໄພ ຜົວ ມິດຈັດ ມິດເລີຍບາດນີ້ ຄັກບໍ່? ຊົມເມື່ອຍຢູ່ນີ້ ໂອ້ຍ ນ້ອງຮຽງກິນແລ້ວບໍ່ ຕົ້ນແຈ່ວ? ເອົາເບິ່ງ ຄັກແລ້ວ ປິດເປົ່າ ມິດຄົວສຽງຮ້ອງເລີຍ ນີ້ ໄປກິນໃຫ້ເບິ່ງເດີ ເດີ ເບິ່ງນຳພະຍາບານ ເບິ່ງຄລິບນີ້ ຄັກ ມາຊົມເອງ ມິດຈີລີ ມິດ ບໍ່ມີຫຍັງ ແທ້ ເບິ່ງນຳພະຍາບານ ເບິ່ງໃນໂທລະສັບແລ້ວ ແນວນີ້ບໍ່ຈັກເຂົາກິນນະ ແມ່ນແລ້ວ ຄັກໆ ຖ່າຍເອົາແນວນີ້ແຫຼະ ໂອ້ ກໍບອກເຂົາຕິ ແຕ່ຜູ້ໃດມີໂທລະສັບເຂົາກໍເຫັນແລ້ວແຫຼະ ໂອ້ຍ ມັກເບິ່ງຢູ່ໝົດ ຕົ້ນແຈ່ວມັນເລີຍນີ້ ໂອ້ຍ ນາຍໝູ່ເບິດເດ້ບາດນີ້ ຄັກ ໆ ແມ່ນ ມິດຈ້ອຍມຶງ ຈັກຈັ່ນແກງໜໍ່ໄມ້ ຕຳແຈ່ວ ບາງຄົນກໍເຫັນພໍ່ເຫັນແມ່ຢູ່ໃນຄລິບ ໂອ້ຍ ແຮງຄິດຮອດ ຍັງອຶ່ງເລີຍ ພຽງ ຕົກແມ່ນບໍ່ແດງໄດ້ລູກອຶ່ງ ອີ່ຫຼີ ຕົວແມ່ແຊບເດ້ ກົ້ນແດງ ຄັກບໍ່ຕົວແມ່ນະ? ໂອ້ຍ ຊິກິນອີກນີ້ທຸກຄົນ ນີ້ ຕົວນີ້ກິນດີກວ່າເດ້ນາງເອີຍ ນີ້ ຕົວໃດ? ຫັກມືເລີຍ ກິນບໍ່ດີ ແມງຊ້າງນ້ອຍ ກິນ ກິນ ເບິ່ງ ຫໍ່ຕົວນີ້ໃຫ້ ໂອ້ ໃບອັນນີ້ ເອົາເບິ່ງຫາ ຄັກບໍ່? ນີ້ ເປັນຈັ່ງໃດລົດຊາດແມງຊ້າງນ້ອຍ? ສຸດຍອດ ສຸດຍອດເດ້ທຸກຄົນ ດຽວວ່າ ເອົາ ກິນເອງແຍ່ເອງພີ່ນ້ອງ ກິນນຳກັນ ແຊບເດີ ຢູ່ໄຮ່ຢູ່ນາຢູ່ເດີ ຢູ່ນາເພິ່ນ ເຮົາກິນເຂົ້າມື້ນີ້ ໄປຢູ່ໂຮງແຮມໃດ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະທຸກຄົນເນາະ ເຮົາກໍຊິອອກມາຕິດຈັກຈັ່ນເລາະເມືອເລີຍອີກເນາະ ເພາະວ່າຈັກຈັ່ນທີ່ເຮົາຕິດໄດ້ມື້ເຊົ້າກິນໄປເບິດແລ້ວເຄິ່ງໜຶ່ງເນາະ ຍັງເຄິ່ງໜຶ່ງກໍຍັງບໍ່ຫຼາຍປານໃດ ເຮົາກໍຊິເລາະຕິດເມືອເລີຍທຸກຄົນ ນີ້ກິນເຂົ້າອີ່ມ ເຮົາກໍເລາະເມືອ ລອບຊິເລາະເມືອ ອັນນີ້ມາຂຶ້ນຄໍກັນບາດນີ້ ເອົ້າ ໂອ້ ຄັກບໍ່ບາດນີ້ ໂອ້ຍ ມັນຫຼຸດ ມັນຫຼຸດແລ້ວ ເອີ ຖືກແລ້ວກໍຍັງຫຼຸດ ເອີຍ ຄັກເນາະ ຕັ້ງບໍ່ແນ່ ແວະປາລອບສອງ ໃຊ້ລອບສອງ ໂອ້ ຂ້ອຍກໍໄດ້ເປັນ 20 ພຸ້ນ ບໍ່ພໍ ໃກ້ຊິໄດ້ເມືອແລ້ວແຫຼະເນາະ ວ່າຊິພໍແຫຼະ ເຮັດອີກບໍ່ ຄືເກົ່າແລ້ວ ໄປ ເຫັນອີກແລ້ວ ເອົາ ໝານບໍ່? ແນ່ ຫັ້ນແຫຼະ ເຫັນບໍ່? ສອງ ນີ້ ຮອບສອງກໍຖືວ່າໄດ້ຫຼາຍແລ້ວທຸກຄົນນີ້ ເຮົາຊິໄດ້ເມືອແລ້ວບັດນີ້ເນາະ ພໍແລ້ວ ຕິດແຕ່ເຊົ້າແລ້ວ ໄດ້ຕົ້ນນີ້ກໍເຄິ່ງຂອງອີກເນາະ ຕອນຮອບສອງນີ້ ເທິງຕົວເກົ່າ ເຮົາຊິໄດ້ເມືອແລ້ວທຸກຄົນເອີຍ ໄປເບິດມື້ຈົນຊິຄ່ຳແລ້ວເນາະ ໄດ້ເວລານາທີເຮົາຊິເມືອແລ້ວບັດນີ້ ໄປ ຄືຊິໄດ້ເນາະ ໄດ້ 100 ປາຍ ໄດ້ ໄດ້ ມີແຕ່ຄົນໝານໆ ມາ ໄປເດີ ບັດນີ້ໄດ້ເວລາເຮົາຊິກັບບ້ານແລ້ວນະທຸກຄົນເນາະ ເພາະວ່າມື້ນີ້ເຮົາໄປຕິດແຕ່ເຊົ້າຈົນຄ່ຳແລ້ວນະ ກໍໄດ້ຈັກຈັ່ນນະພໍກິນ ກິນໄປນຳລະເຄິ່ງໜຶ່ງຢູ່ປ່າເນາະ ຕອນເຮົາກິນເຂົ້າເຮົາກໍກິນໄປເບິດເຄິ່ງໜຶ່ງ ບັດນີ້ເຮົາໄດ້ເວລາເຮົາຊິກັບບ້ານແລ້ວເນາະທຸກຄົນເນາະ ສຳລັບຄລິບນີ້ສາວດາຊິປິດໄວ້ສ່ຳນີ້ກ່ອນເນາະທຸກຄົນ ພໍ້ກັນໃໝ່ຄລິບວິດີໂອໜ້າເນາະ ອາດຊິມີຄລິບໃໝ່ໆເລື້ອຍໆ ໃຫ້ພີ່ນ້ອງໄດ້ຮັບໄດ້ຊົມອີກເນາະ. ສາວຕ້ອຍກັບບ່າວຮຽງກໍເດ້ ໄປ ພໍ້ກັນໃໝ່ຄລິບວິດີໂອໜ້າທຸກຄົນ ບາຍ.